ຍາກອນອາກາດປະຈຳວັນທີ 11 ມີນາ 2026. ປະເທດລາວຍັງຕົກຢູ່ພາຍໃຕ້ຄວາມກົດອາກາດຕ່ຳຂອງອາກາດຮ້ອນໃນລະດັບຄ່ອຍຫາປານກາງ, ບວກກັບກະແສລົມຕາເວັນອອກພັດຜ່ານ, ເຮັດໃຫ້ສະພາບອາກາດໂດຍລວມໃນແມ່ນຮ້ອນໃນຕອນກາງເວັນ ແລະ ກໍເຢັນໃນຕອນເຊົ້າ. ມາເບິ່ງທາງພາກເໜືອນີ້ ທາງພາກເໜືອດ້ານຕາເວັນອອກຈະໜາວເຢັນກວ່າທາງດ້ານຕາເວັນຕົກ. ອຸນຫະພູມຕ່ຳສຸດຢູ່ທີ່ 10 ຫາ 20 ອົງສາ, ສູງສຸດຢູ່ທີ່ 21 ຫາ 29 ອົງສາ. ພາກກາງນີ້ ອຸນຫະພູມຕ່ຳສຸດຢູ່ທີ່ 17 ຫາ 19 ອົງສາ, ສູງສຸດຢູ່ທີ່ 29 ຫາ 32 ອົງສາ. ແຂວງບໍລິຄຳໄຊ, ຄຳມ່ວນ ແລະ ກໍໄຊສົມບູນນີ້ ໜາວເຢັນທຽບເທົ່າກັບພາກເໜືອ. ພາກໃຕ້ນີ້ ອຸນຫະພູມຕ່ຳສຸດຢູ່ທີ່ 19 ຫາ 23 ອົງສາ, ສູງສຸດຢູ່ທີ່ 26 ຫາ 34 ອົງສາ. ສ່ວນເຂດພູສູງ, ພູດອຍ ອາກາດຈະເຢັນ. ມາເບິ່ງເມກນີ້ ເມກໄດ້ປົກຄຸມເປັນບາງສ່ວນຢູ່ທົ່ວທຸກພາກ ແລະ ກໍປົກຄຸມໜາແໜ້ນຢູ່ທາງພາກເໜືອ, ພາກເໜືອດ້ານຕາເວັນຕົກ ແລະ ກໍພາກຕາເວັນອອກເປັນບາງສ່ວນ. ມາເບິ່ງຝົນນີ້ ຝົນນີ້ຈະມີໂອກາດຕົກແມ່ນຢູ່ທາງພາກເໜືອ ເຊັ່ນວ່າແຂວງບໍ່ແກ້ວ, ແຂວງຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ, ແຂວງຜົ້ງສາລີ ແລະ ກະຕອນເໜືອຂອງແຂວງໄຊຍະບູລີ, ບາງພື້ນທີ່ຂອງແຂວງວຽງຈັນ ແລະ ບາງພື້ນທີ່ຂອງແຂວງຊຽງຂວາງ. ຕົກໃນລະດັບຄ່ອຍຫາປານກາງ. ມາເບິ່ງລົມ, ຈະມີກະແສລົມຕາເວັນອອກພັດຜ່ານຢູ່ທາງພາກກາງຫາພາກໃຕ້ ໃນລະດັບຄ່ອຍຫາປານກາງ. ກະແສລົມນີ້ຖືວ່າເບົາກວ່າມື້ຜ່ານມາເນາະ. ກະແສລົມພັດໃນລະດັບປານກາງນີ້ແມ່ນຢູ່ແຂວງສະຫວັນນະເຂດ, ສ່ວນບໍລິຄຳໄຊ, ຄຳມ່ວນ ແລ້ວກໍພາກໃຕ້ແມ່ນໃນລະດັບຄ່ອຍ. ມາເບິ່ງ PM 2.5 ນີ້ໄດ້ກະຈາຍຕົວຢູ່ຫຼາຍພື້ນທີ່ຂອງພາກເໜືອ ແລະ ກໍບາງພື້ນທີ່ຂອງພາກກາງ ກະຈາຍຕົວໃນລະດັບປານກາງ. ວັດຄ່າ AQI ນີ້ແມ່ນໃນລະດັບປານກາງ. ຖືວ່າຄຸນນະພາບຂອງອາກາດນີ້ຢູ່ໃນລະດັບປານກາງ.